ວບ ມາຢູ່ໃໝ່ ມາຢູ່ໃໝ່ ຢູ່ໃສ? ໂອ້ ມາຢູ່ຈັກປີລະ? ໄທດຳບໍ? ແມ່ນ ຫຼັກ 5 ຄົນຕາຍ. ເອີ ແລ້ວສ່ວນຫຼາຍໄທດຳລົງມາຢູ່ແຖວນັ້ນຫຼາຍ. ໂອ້ ຄົນລາວອີ່ຫຼີນີ້ ລາວອີ່ຫຼີ. ເຮັດວຽກຢູ່ຫັ້ນ ຫຼັກ 5 ທົ່ງກະຕ່າຍ. ມາຊື້ດິນ ມາຊື້ດິນບໍ? ບໍ່ ມາເຮັດວຽກກໍ່ສ້າງ ເຮັດວຽກກໍ່ສ້າງ ມາຊ່ວຍໝູ່ວຽກນະ. ມີລາວໄດ້ກາເຟຫຼາຍເນາະ ຊ່ວຍລາວສອງສາມ ເອີ ກາເຟເຂົາບໍ່ໄດ້ຊີລົດ ລາວຊື້ຫັ້ນບໍ? ລາວຊື້ຫັ້ນໃດ ສະແດງວ່າເຂົາເຈົ້າບໍ່ໄດ້ເຮັດໝາກຂາວ ໝາກແດງເລີຍ. ໂລເທົ່າໃດເຂົາຊື້ແທນ? ໝາກຫູດເດ້ເນາະ. ໝາກຫູດ ຈັ່ງວ່າຄືບໍ່ຄ່ອຍມັກງາມ ກໍໄດ້ແຕ່ 200-400 ນີ້ ຫຼາຍບໍ່? ເອົາໝາກງາມເດ້ ຜູ້ຂ້ອຍບໍ່ໄດ້ເກັບໝາກຂຽວ. ງວດນີ້ຫັ້ນມັນໄດ້ແຕ່ 700-800 ຄົນກໍບໍ່ຫຼາຍແຫຼະ ເພາະວ່າງວດສຸດທ້າຍແລ້ວເດ້. ຄັນໝາກຫູດຈັກຊິເທົ່າໃດແຫຼະ ແຕ່ວ່າບາງເທື່ອກໍສອງມື້ມາເທື່ອໜຶ່ງ. ຊ່ວງນີ້ກາເຟບໍ່ຫຼາຍແຫຼະ ຄັນຊ່ວງກາເຟຫຼາຍກໍມາຄູ່ມື້. ໂອ້ຍ ເພື່ອນສາວຢາກນອນ. ໜາວ. ຜູ້ໜຶ່ງຫິວເຂົ້າໄປກິນເຂົ້າ ຜູ້ໜຶ່ງຟ້າວລົງໄປເອົາອີກຖ້ຽວໜຶ່ງ. ລາວໄດ້ຫຼາຍເດ້. ໝາກຫູດໂລເທົ່າໃດພໍ່? ໂດຍ ຕາມເຄື່ອງ ເຄື່ອງງາມກໍໃຫ້ສູງຂຶ້ນໜ້ອຍໜຶ່ງ. ໂດຍ ແດງຫຼາຍກໍໃຫ້ສູງໜ້ອຍໜຶ່ງ. ໂດຍ ແລ້ວແຕ່ແດງກັບຂຽວ. ມັນປິດຈັກໂມງຄັບຊ່າງນີ້? ບໍ່ໄດ້ປິດງ່າຍດອກ ບໍ່ໄດ້ປິດງ່າຍ ບາງເທື່ອກໍໝົດຄືນ. ໂອ້ ແລ້ວແຕ່ລູກຄ້າ ບາງມື້ກໍ 3 ໂມງ 4 ໂມງຍັງບໍ່ທັນນອນເລີຍ. ນີ້ຊ່ອງລົດຢູ່ໄດ໋ນີ້. ໂອ້ຍ ສອດແຈ້ງເລີຍລົດ. ບໍ່ ທາງນີ້ລົດ ທີ່ຈະເອົາຂຶ້ນນີ້ມັນໜາວເດ້ ລົດໃກ້ຊິເບິດແລ້ວເດ້. ມື້ນັ້ນຈົນ 3 ໂມງພຸ້ນ ບາດຊິເລິກແດ່ ຄົນຫວຽດເຂົາກະໃຫ້ຊິງເປັນຊິງ. ຊິຂຶ້ນຊິງຕິດນີ້ກະຍັງລໍຢູ່. ມາກັບໃຜນະ? ມາກັບອ້າຍ ໄດ້ບໍ່ຫຼາຍ. ບໍ່ຫຼາຍ ຄົນເກັບ 10 ປາຍ ເພາະວ່າໝາກສຸດທ້າຍເດ້ ກໍໄດ້ຄົນລະ 70-80. ຄົນໂລນີ້ແຫຼະ. ໂອ້ຍ ຊ້ຳຊາເຮົາເອງເກັບບໍ່ໄດ້ດອກ ຊ້ຳຍ່າງໄປຍ່າງມາກໍຍັງບໍ່ໄດ້ລະກາເຟ. ເຂົາເຈົ້າໄດ້ ຂ້ອຍຢູ່ໜອງບົວນ້ອຍ ລາວມາເກັບຜູ້ດຽວ ລາວຫັ້ນ 150 ໂລ ເປັນຕຶງເມັດ. ແມ່ນ ເຂົາເຈົ້າເກັບໄວ້ ແລ້ວກໍໝາກໃຫຍ່ໝາກງາມ ຄົນໄວ້ ຄື ສຳລີນົກແກ່ນ ຢູ່ແຕ່ເຊົ້າພຸ້ນໃດ໋ ລາວໜຶ້ງເຂົ້າແລ້ວ ລາວໄດ້ສອງກະຕ່າແລ້ວ ເງິນ ໂອ້ໂຫ ມາເກັ່ງແທ້. ຄົນຢູ່ບ້ານເດ້ ລາວໄດ້ມື້ໜຶ່ງຮອດ 200 ຍັງມີ. ຂ້ອຍຫັ້ນ ເກັບສວນພວກຂ້ອຍຫັ້ນ ໂອ້ຍ ບໍ່ຮອດ 60 ດອກ. ເອີຍ ສຸດຍອດແລ້ວ ໄດ້ 60 ສຸດໄວ້ແຫຼະ. ເຈົ້າຫັ້ນບໍ່ເກັບເຈົ້າແມ່ນບໍ່? ກໍເກັບຢູ່ດອກ ເລັກໆນ້ອຍໆ ສ່ວນຫຼາຍຍ່າງເລາະ. ແມ່ນເຈົ້າຂອງສວນເນາະ. ສ່ວນຫຼາຍຍ່າງເລາະ ແຕ່ວ່າຢາກເກັບ ແຕ່ວ່າເຮົາ ໂອກາດເຮົາມັນໜ້ອຍ. ບັດນີ້ຄົນຫຼາຍ ຄັນເຮົາບໍ່ເບິ່ງນຳ ກະມັນມີຜູ້ງາມ ແລະ ຜູ້ຂີ້ຮ້າຍວ່າຊັ້ນສາ. ຄັນເຮົາເບິ່ງນຳມັນໄຄແດ່ ຍ່າງກໍປວດຂາແລ້ວ. ບ້ານເຈົ້າໃກ້ຫ້ວຍຈັກປີແລ້ວເນາະ? ຜ່ານ ຜ່ານ. ແມ່ນ. ບ້ານຫຼາຍ. ແມ່ນ ຂ້າມໄປ ໄປອີກຫັ້ນກໍຫຼາຍ. ພວກມັນລົກໃນປ່າ ລົກປ່າອັນນັ້ນນະເສຍ. ເອີ ລົງຢູ່ດອກນີ້ ມັນຄຶ້ມໆ ມັນແຮງລົງ ແຕ່ວ່າບໍ່ເຄີຍໄປຫາດອກ. ຊື້ກິນເນາະ. ເຮົາບໍ່ມີຜູ້ຫາເດ້ ກໍມີແຕ່ຊື້ກິນເອົາ. ເຮົາຫາປູຫາປາແບບວິທີຕ່າງວ່າຊີ້ຊະ ຫາເງິນແລ້ວມາຊື້ປາ. ເຂົາເຈົ້າຫາໄດ້ເຂົາກໍຂາຍ ເຂົາໄປຊື້ນຳເຂົາ. ເຈົ້າລູກຊອດບໍ່ນະ? ຮະ? ເຈົ້າ ບໍ່ ໝູ່ໝົດເຮືອນ. ແມ່ນ. ບໍ່ ເຈົ້າຫາປາບໍ່ເປັນບໍ່? ໂອ້ ບໍ່ ບໍ່ທັນໄດ້ຫາ ບໍ່ມີຜົວ. ຄືອ້າຍກໍຜູ້ດຽວ ລາວກໍບໍ່ຈັກຊິຫາດອກ ວຽກຫຼາຍ. ຊ່ວງກາເຟນີ້ຍັງບໍ່ໄດ້ຫາ. ບໍ່ ຮະ? 30 ປາຍລະ ຍັງ ມັນ 35 36 ມັນຢູ່ຫ້ວຍຈຽດ. ຫ້ວຍຈຽດບໍ? ແມ່ນ. ເຂົ້າມາແຕ່ປາກເຊນີ້ ເຂົ້າມາຂວາ ຊ້າຍມື ຄັນລົງມາແຕ່ປາກຊ່ອງກໍຂວາມື ເຂົາເຈົ້າຂຽນທາງແບ່ງບ້ານກຽນດອກ ແຕ່ວ່າບໍ່ແມ່ນບ້ານຫ້ວຍຈຽດໃດ໋ ມັນເປັນຕະຫຼາດດອກ. ໂດຍ ໂດຍ ຮະ? ເຟສ ຢູ່ໃສເຟສກໍໄດ້. ເພື່ອນເຕັມຄືກັນ ເພາະວ່າເພື່ອນມີຢູ່ 8000 ກວ່າພຸ້ນ ເປີດ. ຮັບບໍ່ໄດ້ ຂໍເປັນເພື່ອນກໍຮັບບໍ່ໄດ້ ເພື່ອນເຮົາເຕັມ. ມີແຕ່ວ່າກົດຕິດຕາມຫັ້ນໄດ້ ຈັ່ງຊັ້ນ. ໂຕ S ເຟສຂ້ອຍ.